ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈຕໍ່ບັນດາສື່ປ້ອງກັນຄວາມສະຫງົບ ທີ່ໄດ້ໃຫ້ໂອກາດຂ້າພະເຈົ້າໄດ້ມາສະແດງຄວາມຮູ້ສຶກໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີທີ່ຈະມາເຖິງນີ້. ໃນນາມທີ່ຂ້າພະເຈົ້າເປັນການນຳຂອງກະຊວງປ້ອງກັນຄວາມສະຫງົບ, ນັບຕັ້ງແຕ່ເປັນຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ເປັນລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຂ້າພະເຈົ້າຮູ້ສຶກວ່າກຳລັງປ້ອງກັນຄວາມສະຫງົບເຮົາກໍໄດ້ນັບມື້ນັບມີມູນເຊື້ອອັນສະຫງ່າອົງອາດຍາວນານ, ນັບແຕ່ເວລາກຳລັງເຮົາຍັງບໍ່ທັນມີ ກາຍມີ ແລະ ກຳລັງອ່ອນນ້ອຍກາຍເຂັ້ມແຂງ, ມາເຖິງປັດຈຸບັນນີ້ ກຳລັງເຮົາໄດ້ເຕີບໃຫຍ່ຂະຫຍາຍຕົວ ແລະ ເຄື່ອນໄຫວປະຕິບັດໜ້າທີ່ອັນສຳຄັນຂອງກຳລັງຢ່າງມີປະສິດທິຜົນ. ມາເຖິງປັດຈຸບັນນີ້ ກຳລັງປ້ອງກັນຄວາມສະຫງົບເຮົາໄດ້ເຕີບໃຫຍ່ຂະຫຍາຍຕົວ ແຕ່ຂັ້ນກະຊວງລົງຮອດທ້ອງຖິ່ນ, ລ້ວນແຕ່ໄດ້ມີກຳລັງປ້ອງກັນຄວາມສະຫງົບເຮົາເຄື່ອນໄຫວປະຕິບັດໜ້າທີ່ຢ່າງໜັກໜ່ວງ ແລະ ມີຜົນສຳເລັດອັນຈົບງາມ. ສະນັ້ນ, ໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີນີ້, ຂ້າພະເຈົ້າຂໍຖືໂອກາດນີ້ ຂໍອວຍໄຊໃຫ້ພອນ ໃຫ້ກຳລັງປ້ອງກັນຄວາມສະຫງົບ, ໃຫ້ນາຍ ແລະ ພົນຕຳຫຼວດທົ່ວກຳລັງປ້ອງກັນຄວາມສະຫງົບ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມອັນສົມບູນ, ຍາດໄດ້ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າໃນໜ້າທີ່ວຽກງານ ແລະ ກະທຸກຄົນຈົ່ງປະສົບຜົນສຳເລັດຕາມຄວາມມຸ່ງມາດປາດຖະໜາຂອງຕົນ. ໃຜປາດຖະໜາສິ່ງໃດ ຂໍໃຫ້ຍາດໄດ້ສິ່ງນັ້ນ. ແລະ ອີກເທື່ອໜຶ່ງ ຂ້າພະເຈົ້າຂໍຝາກຄວາມຢ້ຽມຢາມຖາມຂ່າວມາຍັງນາຍ ແລະ ພົນຕຳຫຼວດທົ່ວກຳລັງປ້ອງກັນຄວາມສະຫງົບ ທີ່ພວມເຄື່ອນໄຫວປະຕິບັດໜ້າທີ່ອັນໜັກໜ່ວງຂອງຕົນເອງ ທີ່ບໍ່ມີໂອກາດຈະມາພົບປະຂ້າພະເຈົ້າ. ໝົດທຸກຄົນຕ້ອງເຄື່ອນໄຫວປະຕິບັດໜ້າທີ່ດ້ວຍຄວາມຫ້າວຫັນ ແລະ ມີຜົນສຳເລັດອັນໃຫຍ່ຫຼວງໃນໜ້າທີ່ວຽກງານ. ສະນັ້ນ, ໃນໂອກາດນີ້ກະຖືໂອກາດສຳຄັນ ທັງໝົດພວກສະຫາຍຕ້ອງເຄື່ອນໄຫວປະຕິບັດໜ້າທີ່ ຮັກສາມູນເຊື້ອ, ຮັກສາໄດ້ຄຸນງາມຄວາມດີທີ່ຕົນເອງສ້າງຜ່ານມາ ໃຫ້ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນຕະຫຼອດໄປ.